ອັນນີ້ລູກກໍຍັງບໍ່ທັນໄດ້ເຂົ້າມາເບິ່ງຈັກເທື່ອໄດ໋ນີ້ ມີແຕ່ເຂົາບ່າວລີ ບ່າວຕຽງ ບ່າວນັ້ນເພິ່ນເນາະ ເພິ່ນອັນດຳເນີນຢູ່ນີ້ ພີ່ນ້ອງເອີຍເນາະ. ເພິ່ນມາແຕ່ໃສ? ແມ່ນ ເພິ່ນມາແຕ່ຕ່າງປະເທດພຸ້ນແຫຼະເນາະ ເພິ່ນມາຢ້ຽມເບິ່ງ ຜ່ານມາທາງນີ້ກໍເລີຍພາເພິ່ນແວ່ມາຫຼິ້ນນຳເນາະ. ນີ້ໃດຊ່າງຄືສະໝ້ອຍສະໝີ່ແທ້ນີ້? ໂຈະໄວ້ເຫິງເຕີບໄດ໋ອ້າຍ. ໂຈະ. ໂດຍ. ແມ່ນ ມີບັນຫາບໍ່? ງົບບໍ່ພໍ. ງົບບໍ່ພໍ. ຈະຫາເລື່ອງບັນຫາ ຈະຫາເລື່ອງບັນຫາ. ເບິດງົບເນາະ. ຄືແລ້ວມັນກໍຂຶ້ນນຳແບບວ່າ ຖ້າວ່າເຮົາມີແຮງ ແນ່ ມີງົບມາຊ່ວຍກັນຫຼາຍຜູ້ຫຼາຍຄົນ ມັນກໍຊ່ວຍເຫຼືອກັນໄດ້ຫັ້ນນະ. ແມ່ນໆ ພີ່ນ້ອງເອີຍເນາະ ກະມື້ນີ້ໄດ້ພາພໍ່ກັບອັນແມ່ເພິ່ນໄປທ່ຽວໄປຫຼິ້ນອັນນ່າເຮືອນພີ່ນ້ອງນຳແດ່ເນາະ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ພວກຫັ້ນພວກນັ້ນເລີຍ ກິນເຂົ້າຢູ່ຫັ້ນອີ່ມແລ້ວກະທາງຕູ້ພໍ່ເພິ່ນວ່າຊິເມືອພັກຜ່ອນກ່ອນ. ອ້າວ ຊ່ອຍສົມທົບອັນເຮືອນນຳເດີນ້ອງເດີເນາະ. ສົມມຸດວ່າມີຊ່າງມາກະອັນໃຫ້ຊ່າງກິນພີ່ນ້ອງເອີຍ. ເນາະ ຖົງນົວຖົງໜຶ່ງເນາະ. ໂອເຄ ກໍມີຫຍັງອີກແດ່ນີ້? ເພິ່ນຊື້ນີ້. ບໍ່ແມ່ນດິນຊື້ເດ້ອ້າຍ. ໂອ້ ເພິ່ນ ເປັນດິນເພິ່ນເອງ. ເປັນດິນເພິ່ນເອງ. ດິນມູນ. ດິນມູນ. ໂດຍ ແຕ່ຖ້ານີ້ຄ້າຂາຍກໍສະດວກສະບາຍ. ໃກ້ທາງຢູ່. ໃຄຢູ່ຊັ້ນເນາະ ນຶກວ່າອັນຊື້ ເນາະ ໄດ້ຜ່ານມາທາງພີ້ ແລ້ວກະຖືໂອກາດພາພໍ່ເພິ່ນແວະມາຢ້ຽມມາຢາມເບິ່ງເຮືອນນ້ອງນ້ອຍເພິ່ນກ່ອນ ພີ່ນ້ອງເອີຍ ບໍ່ເຄີຍເຫັນຈັກເທື່ອເນາະ. ສະບາຍດີເດີ. ສະບາຍດີ. ສະບາຍດີເດີ. ພາເພິ່ນມາແວະເບິ່ງເຮືອນທີ່ທີມງານເຮົາຊ່ວຍເຫຼືອຢູ່ໃນຕອນນີ້ ພີ່ນ້ອງເອີຍເນາະ. ກະສະບາຍດີເນາະ ສະບາຍດີ. ພາພໍ່ກັບແມ່ມາຢ້ຽມນ້ອງນ້ອຍເນາະ. ມີບ່າວນິວ. ເປັນເຮືອນທີ່ທີມງານກຳລັງລະດົມກັນເຮັດຢູ່ໃນຕອນນີ້ເນາະ. ພາມາເບິ່ງກ່ອນ ກ່ອນຊິກັບວ່າຊັ້ນມື້ນີ້ເນາະ. ປະ ອັນເຂົ້າຮົ່ມພຸ້ນກ່ອນເນາະ ເຂົ້າຮົ່ມກ່ອນພໍ່ວ່າ. ນ້ອງເຊີເພິ່ນນອນກັບແມ່ ນອນ. ອັນນີ້ລູກກໍຍັງບໍ່ທັນໄດ້ເຂົ້າມາເບິ່ງຈັກເທື່ອໄດ໋ນີ້ ມີແຕ່ເຂົາບ່າວລີ ບ່າວຕຽງ ບ່າວນັ້ນເພິ່ນເນາະ. ເພິ່ນອັນດຳເນີນຢູ່ນີ້. ພີ່ນ້ອງເອີຍເນາະ. ເພິ່ນມາແຕ່ໃສ? ແມ່ນ ເພິ່ນມາແຕ່ຕ່າງປະເທດພຸ້ນແຫຼະເນາະ ເພິ່ນມາຢ້ຽມເບິ່ງ ຜ່ານມາທາງນີ້ກໍເລີຍພາເພິ່ນແວ່ມາຫຼິ້ນນຳເນາະ. ນີ້ໃດຊ່າງຄືສະໝ້ອຍສະໝີ່ແທ້ນີ້? ໂຈະໄວ້ເຫິງເຕີບໄດ໋ອ້າຍ. ໂຈະ. ໂດຍ. ແມ່ນ ມີບັນຫາບໍ່? ງົບບໍ່ພໍ. ງົບບໍ່ພໍ. ຈະຫາເລື່ອງບັນຫາ ຈະຫາເລື່ອງບັນຫາ. ເບິດງົບເນາະ. ຄືແລ້ວມັນກໍຂຶ້ນນຳແບບວ່າ ຖ້າວ່າເຮົາມີແຮງ ແນ່ ມີງົບມາຊ່ວຍກັນຫຼາຍຜູ້ຫຼາຍຄົນ ມັນກໍຊ່ວຍເຫຼືອກັນໄດ້ຫັ້ນນະ. ແມ່ນໆ ພີ່ນ້ອງເອີຍເນາະ. ກະມື້ນີ້ໄດ້ພາພໍ່ກັບອັນແມ່ເພິ່ນໄປທ່ຽວໄປຫຼິ້ນອັນນ່າເຮືອນພີ່ນ້ອງນຳແດ່ເນາະ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ພວກຫັ້ນພວກນັ້ນເລີຍ ກິນເຂົ້າຢູ່ຫັ້ນອີ່ມແລ້ວກະທາງຕູ້ພໍ່ເພິ່ນວ່າຊິເມືອພັກຜ່ອນກ່ອນມື້ນີ້ເນາະ. ແມ່ນ. ແລ້ວເຂົ້າຂອງມັນຍັງຢູ່ໃນລົດເດ້ ສະພໍ່ເຮັດຈັ່ງໃດບາດນີ້? ແລ້ວແຕ່ຊິແຈກປານນັ້ນນະ. ຄືກັບໄມ້ນ້ອງນ້ອຍເພິ່ນເດ້. ໂດຍໆໆໆ ພີ່ນ້ອງ ດຽວທາງບ່າວຈັນກໍຊິເອົາຂຶ້ນໄປແຈກພີ່ນ້ອງເພິ່ນຢູ່ທາງເຊໂປນພຸ້ນນຳອີກເນາະ ເພາະວ່າວັນຈັນນີ້ຊິເດີນທາງຂຶ້ນອີກເນາະ. ໂອເຄ. ບັດມື້ພໍ່ຂຶ້ນໄປຈັ່ງວ່າກັນອີກເນາະພໍ່ເນາະ. ແມ່ນ ແລ້ວຈຶ່ງເວົ້າກັນໃໝ່ ແລ້ວກໍຕັ້ງໃໝ່. ໂອເຄ. ຖ້າວ່າຄິດລົມກັນກ່ອນຊັ້ນນະ. ໂດຍໆໆ ຖ້າວ່າເຈົ້າມີເວລາແລ້ວກໍຈັ່ງສົມທົບກັນໃໝ່. ໂດຍໆ ໂອເຄ. ແລ້ວກໍຈຶ່ງແບບວ່າຕັ້ງໂຕ ແລ້ວກໍຈຶ່ງຊິຂຶ້ນໄປຫັ້ນນະ ວ່າມີຈັກຫຼັງຄາເຮືອນ ທີ່ຊິຊ່ອຍຈັກຫຼັງຄາເຮືອນ. ໂດຍໆໆ. ຊິເຂົ້າຈັກໝູ່ບ້ານເນາະ ຊິເຂົ້າອັນບ້ານໃດແດ່ຊັ້ນນະ. ແມ່ນ ດຽວຈັ່ງວ່າກັນອີກເນາະພໍ່ເນາະ. ແມ່ນ ແຕ່ຕ້ອງໄດ້ຕຽມໄວ້. ໂອ້ ບໍ່ໄດ້ເຄີຍມາຈັກເທື່ອໄດ້ຢູ່ນີ້ນະເນາະ. ເປັນຄລິບທີສອງໄດ້ມາຫານ້ອງເພິ່ນ. ມາພີ້ ມາພີ້ນ້ອງ ມາຢືນ. ເຫັນຕັ້ງແຕ່ພຸ້ນແລ້ວ. ນີ້ເຈົ້າຂອງບ້ານເພິ່ນນີ້ ເລີ່ມໃໝ່ໆເນາະ ພຸ້ນລະ ເຫັນລາວຢູ່ເລື້ອຍໆນີ້. ໃນຢູທູບ ທາງພວກເຮົາກະລະດົມກັນຍັງບໍ່ພຽງບໍ່ພໍພີ່ນ້ອງເອີຍເນາະ ກະຄ່ອຍເປັນຄ່ອຍໄປເນາະນ້ອງເນາະ. ຍັງໂຈະຢູ່ ຍັງໂຈະຢູ່ ຊ່ວງນີ້ເປັນໜ້າຝົນແດ່ ກັບອັນນ່າຊ່າງເພິ່ນກະອາດຈະໄປລຳໄຮ່ລຳນາແດ່ເນາະຊ່ວງນີ້ເນາະ. ໂດຍ ຊ່າງກໍບໍ່ວ່າງ. ຍັງຫຼາຍຢ່າງຢູ່ພີ່ນ້ອງ. ເຮືອນຂະໜາດ 12 ຕົ້ນເນາະ. ເກົ້າ ເກົ້າບໍ່? ເກົ້າຕົ້ນ. ໂອ້ ພີ່ນ້ອງ ເກົ້າຕົ້ນ ເປັນຊົງໂມເດີນເດ້ນີ້ເນາະ. ໂດຍ. ຢູ່ນີ້ຊະພີ່ນ້ອງ ນິດຄິດວ່າຢູ່ໃສ ນ້ອຍໆມາເນາະ. ແມ່ນ ຖ່າຍນ້ອງເພິ່ນຫາສອງຄັ້ງນີ້ແຫຼະ. ໂດຍ. ພາແວະມາເນາະ. ເອົາ ອັນ ມາເອົາຂອງກ່ອນຊະ ເອົາຫຍັງແດ່ພໍ່ໃຫ້ເພິ່ນເນາະ. ເອົາ ແລ້ວແຕ່ເຈົ້າຊິໃຫ້ລາວ. ໂດຍ ໂດຍ ປ້າຈະເບິ່ງພີ່ນ້ອງເອີຍ. ອ້າວເນາະ ເອົາເປັນໄຂ່ແລ້ວກັນເນາະ ເພາະວ່າໄຂ່ຢ້ານມັນແຕກ ພີ່ນ້ອງເອີຍ. ໄຂ່ ແລ້ວກະເອົາເຂົ້າຊະ. ອ້າວ ຊ່ອຍສົມທົບອັນເຮືອນນຳເດີນ້ອງເດີເນາະ. ສົມມຸດວ່າມີຊ່າງມາກະອັນໃຫ້ຊ່າງກິນພີ່ນ້ອງເອີຍ. ເນາະ ຖົງນົວຖົງໜຶ່ງເນາະ. ໂອເຄ ກະມີຫຍັງອີກແດ່ນີ້? ນີ້ ໂອເຄເນາະ. ສອງເທື່ອນີ້ບ່າວຈັນເຄີຍເຂົ້າມາຫານ້ອງເພິ່ນພີ່ນ້ອງເອີຍເນາະ ບໍ່ໄດ້ຄ່ອຍເຂົ້າມາ ເພາະວ່ານາລາວຢູ່ໄກປຸ້ເນາະ. ໂດຍ. ມາຢູ່ນີ້ຊະເນາະ ມື້ນີ້ບໍ່ໄດ້ເຫັນຈັກເທື່ອເດ້ນີ້ ບໍ່ຄິດ ບໍ່ໄດ້ຄິດເລີຍ. ດຽວເຫັນເຂົານ້ອງນິວເພິ່ນນີ້ແຫຼະ ຈັ່ງຈັກວ່າຢູ່ນີ້ນະ ກໍເລີຍແວະເຂົ້າມາເນາະ. ໂອເຄ ໂດຍ ນີ້ ທາງປອດໄພກັບບ້ານກັບເມືອງ. ຫຼາຍເດີ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ໂດຍ. ເຈັບຢ່າຈົນ ລ່ຳໆລວຍໆເດີ. ເນາະ ເອົາ ພີ່ນ້ອງເອີຍ ພາເພິ່ນແວະມາ ແວະມາຢ້ຽມເນາະ ມື້ນີ້ເນາະ. ແມ່ນ. ນ້ອງນ້ອຍ ດີໃຈຫຼາຍ ຂອບໃຈພໍ່ກັບແມ່ຫຼາຍໆເດີເນາະ ທີ່ ມາຢ້ຽມເນາະ. ໂດຍ. ແມ່ນ. ເອົານ້ອງນິວເພິ່ນ ໄປຊະດອກ. ໂອ້ຍ ແວະເຂົ້າມາຢ້ຽມເບິ່ງ ເປັນເຂດ ກໍຊິມີຢູ່ດອກໂອກາດມາກໍ ໂດຍ. ແຕ່ວ່າກໍລອງມາເບິ່ງຊື່ໆ ມາກັບລາວນີ້. ບາງເທື່ອກໍຊິໄປນຳເພິ່ນອີກຢູ່. ໂດຍ. ຍິນດີພີ່ນ້ອງເອີຍເນາະ. ອັນລາວມີເວລາເດ້ ເຮົາມີເວລາເດ້ ແຕ່ດຽວນັ້ນລາວກໍຂຶ້ນໄປເຊໂປນ ກໍບໍ່ຄ່ອຍມີເວລາ. ແມ່ນ. ຕ້ອງມີເວລາຕົງກັນກໍຈຶ່ງໄປນຳກັນໄດ້. ໂດຍ. ໂດຍ ນັ້ນແຫຼະເນາະ. ຢູ່ຮົ່ມຕົ້ນໝາກອັນນີ້ເນາະ ໝາກເປັນພໍໄດ້ອັນວ່າຊົນຮົ່ມເນາະ. ໂດຍ. ຖ້າບໍ່ມີຕົ້ນນີ້ກໍ ໂອ້ ລຳບາກເດ້ນີ້ເນາະ. ຮອດໃສ ຮອດໃສກໍເດີນແລ້ວນະ. ເພິ່ນຊື້ນີ້ ບໍ່ແມ່ນດິນຊື້ເດ້ອ້າຍ. ໂອ້ ເພິ່ນ ເປັນດິນເພິ່ນເອງ ເປັນດິນເພິ່ນເອງ. ດິນມູນ ດິນມູນ. ໂດຍ ແຕ່ຖ້ານີ້ຄ້າຂາຍກໍສະດວກສະບາຍ. ໃກ້ທາງຢູ່ ໃຄຢູ່ຊັ້ນເນາະ ນຶກວ່າອັນຊື້ດິນໃຫ້ເພິ່ນ ບໍ່ແມ່ນເນາະ. ບໍ່. ໂອເຄ ຄ່ອຍເປັນຄ່ອຍໄປຫັ້ນແຫຼະ ເຮືອນກັນເນາະ. ຄ່ອຍອົດເອົາ ເກົ້າອົດເກົ້າເຍີ້ນ ຫາກຊິໄດ້ທ່ອນຄຳ. ລົດເຕີບແລ້ວເດ້ນີ້ພີ່ນ້ອງເນາະ ເຮືອນຫຼັງນີ້ ຫຼາຍເດືອນ 5 ເດືອນ 6 ເດືອນແລ້ວບໍ່? ຫ້າແລ້ວ ກໍຮອດແລ້ວ. ແຕ່ທີ່ກາຍມານີ້ເປັນປ່າ ມັນມີໄຮ່ທົ່ງນາ ໂດຍ ແມ່ນເລີຍ ເພາະວ່າແມ່ກໍເປັນຄົນຫາງສະພອນນະ. ໂດຍ ແຕ່ວ່າເຊື້ອສາຍມັນຢູ່ພີ້. ພໍ່ຕູ້ແມ່ຕູ້ຢູ່ພີ້ ໂດຍ ພໍ່ກັບແມ່ເພິ່ນຢູ່ພີ້. ເປັນຄົນຜູ້ໄທເດ້ນີ້ ສາວຜູ້ໄທ ເປັນສາວຜູ້ໄທເນາະ. ເອົາ ກະແວະເຂົ້າມາພໍຫອມປາກຫອມຄໍ ກະຊິໄດ້ຂໍຕົວລາກ່ອນເນາະ. ໂດຍ. ຢ້ານພໍ່ເພິ່ນນັ້ນນະ ເມື່ອຍ ພໍ່ເພິ່ນເມືອພັກຜ່ອນກ່ອນວ່າຊັ້ນ ມື້ນີ້ພີ່ນ້ອງ. ເມືອພັກເຊໂນບໍ່ພໍ່? ສະຫວັນ ສະຫວັນ ບ້ານເພິ່ນ ຢູ່ບ້ານໜອງຜືເນາະ. ບ້ານໜອງຜື. ໂອ້ ຢູ່ທາງຫຼັງອັນວ່າຕະຫຼາດຫຼັກ 8 ຫັ້ນແຫຼະເນາະ ຢູ່ໃກ້ໆຫັ້ນບໍ່? ເຂົ້າ ຫຼັງໂຮງຮຽນສັງຄົມຫຼັກ 7. ແມ່ນໆ ອັນ ບ້ານໜອງຜືຢູ່ ອັນຢູ່ ຢູ່ປ້ຳ ຮອດອັນນ່າ ປ້ອມຕຳຫຼວດລ້ຽວຊ້າຍເນາະ ແມ່ນບໍ່? ບ້ານໜອງຜື. ແມ່ນລະ. ເຄີຍໄປ ເຄີຍເຂົ້າໄປຢູ່. ໂດຍ ໂດຍ. ຄືກັນເດີ ໃຫ້ຈະເລີນ ຈະເລີນ. ເອົາ ພີ່ນ້ອງເອີຍ ການງານຫຍັງກໍຂໍໃຫ້ລາບລື່ນ. ໂດຍ ເນາະ ເອົາ ພີ່ນ້ອງເອີຍ ກະໄປຊະເນາະ ດຽວເພື່ອຊິຮອດອັນນ່າ ໝ່ອງພັກໝ່ອງເຊົາກໍໄກເຕີບເດ້ນີ້ ພີ່ນ້ອງເອີຍ ປະມານເກືອບ 100 ກິໂລເຮົາມານີ້ ພີ່ນ້ອງເອີຍເນາະ ຮອດແລ້ວ 100 ເນາະ. ແມ່ນ ກັບ ແຕ່ນີ້ເຂົ້າມາກໍ 30. ແມ່ນ ເປັນ 100 ປະມານ 100 ກິໂລ. 70 ກິໂລ. ຊົງໂມເດີນ ຊົງອັນນ່າ ໂດຍ ຄ່ອຍເປັນຄ່ອຍໄປ ຄ່ອຍອັນນັ້ນ ຄ່ອຍ ຄ່ອຍໄປຈົນເສຍຄ່າທາງດ່ວນ. ພ້າວຄືຜູ້ຫັ້ນແລ້ວ ພໍ່ເພິ່ນເສຍແລ້ວເດ້ ສອງຄົນເຮົາເນາະ. ເອົາ ເມືອປ້າເດີນ້ອງເດີ. ເອົາ ໂອເຄ ໂອເຄ ສູ້ໆ ສູ້ໆ. ເສຍແລ້ວເພິ່ນແມ່ນນັກຮຽນເຈົ້າຂອງ. ແມ່ນບໍ່? ໂອ້ຍເນາະ. ເຫັນ ເອົ້າ ອາຈານນະ ເຈົ້າຄືຂ້າມມາຊ້າແທ້ຈິມນີ້ວ່າ. ໂອ້ ເປັນອັນລູກສິດຂອງອັນ ແມ່ນ ຮຽນອັນບໍລິຫານປະລິນຍາຕີລຸ້ນ. ໂອ້ຍ ຊະເນາະ ພີ່ນ້ອງເນາະ. ເຮົາກໍກັບແລ້ວເນາະ. ແມ່ນ ພໍ່ເພິ່ນວ່າອັນກັບ ເພິ່ນວ່າເນາະ. ໂອເຄ. ມີຫຍັງກໍຊິປະສານຫາຕື່ມເດີ. ໂດຍ ໂດຍ ກໍຂອບໃຈອັນແມ່ຄືກັນເດີ ຂອບໃຈພໍ່ຄືກັນເດີເນາະ. ໂອ້ຍ ຍັງເອົາໃຫ້ຢູ່ພໍ່ ບໍ່ກໍໄດ້. ໂອ້ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈຫຼາຍໆເນາະ. ດຽວລູກອັນແຈກຈ່າຍໃຫ້ອັນແຂກຄົນເພິ່ນເພີ່ມເຕີມອີກທີ່ຍັງເຫຼືອເນາະ. ແລ້ວແຕ່ ແລ້ວແຕ່. ໂອເຄ ເປັນເອີຍ ຊື່ພໍ່ໄດ້ຢູ່ເນາະ? ໄດ້. ພໍ່ຈອນເນາະ. ແມ່ນ. ໂອເຄ ອ້າຍຈອນກັບອັນເອື້ອຍຫຍັງກໍ ເອື້ອຍເພັດກໍໄດ້. ໂອເຄ ພີ່ນ້ອງເອີຍເນາະ. ໄປ ດຽວອັນລູກຕາມເມືອສົ່ງ ພີ່ນ້ອງເອີຍເນາະ. ໂອເຄ ຂອບໃຈເດີພໍ່ເດີ. ໂອ້ຍ ເພິ່ນຍັງເອົາເງິນໃຫ້ອີກຢູ່ ພີ່ນ້ອງເອີຍເນາະ. ກະຄ່ານ້ຳເມືອກນ້ຳມັນເພິ່ນວ່າເນາະ. ກະເອົາ ພີ່ນ້ອງເອີຍ ຂອບຄຸນພໍ່ເພິ່ນຫຼາຍໆ. ໄປຊະ ດຽວບ່າວຈັນເມືອສົ່ງພໍ່ເພິ່ນໃຫ້ຮອດໝ່ອງຮອດບ່ອນກ່ອນ ພີ່ນ້ອງເອີຍ. ຢູ່ພຸ້ນແຫຼະເນາະ ແວະມາມື້ນີ້ກະມາຢ້ຽມທາງນ້ອງນ້ອຍ. ໂອ້ຍ ຍັງບໍ່ເຄີຍມາຈັກເທື່ອເດ້ນີ້ ພີ່ນ້ອງເອີຍເນາະ. ເປັນຄັ້ງແລກທີ່ບ່າວຈັນເຂົ້າມາເນາະ. ກະເອົາເນາະ ແລ້ວແຕ່ບຸນວາສະໜາແລ້ວກັນ ພີ່ນ້ອງເອີຍເນາະ. ນ້ອງເພິ່ນກໍໄດ້ ໄປເນາະ. ຄລິບນີ້ຂໍຕົວກ່ອນ ເຈີກັນອີກຄລິບໜ້າແລ້ວກັນ ພີ່ນ້ອງ. ສະບາຍດີ ສະຫວັດດີເດີເນາະ. ໄປ ເດີນທາງຕໍ່ ພໍ່ເພິ່ນເອົາເງິນໃຫ້ອີກ ຄືນີ້ ພີ່ນ້ອງ ກໍເຕີມນ້ຳມັນ. ໂອ້ຍເນາະ ເອົາເນາະ ຂອບພະຄຸນຫຼາຍໆ. ໄປ ອັນເດີນທາງບາດນີ້ ແວະມາແປັບດຽວ ພີ່ນ້ອງເອີຍ. ມັນກັບພໍ່ເພິ່ນກໍເມື່ອຍໆແດ່ ເພາະວ່າຫຼາຍບ່ອນນີ້ໄດ້ໄປນີ້ເນາະ. ຍັງບໍ່ທົ່ວບໍ່ເຖິງຊ້ຳດອກ ພີ່ນ້ອງເອີຍເນາະ. ມາສອງສາມໝ່ອງ ເອົາຖົງຍັງຊີບໃຫ້ ບ້ານຍາດນະພວກນີ້. ຕ່າງມາຫຼິ້ນ. ໂອ້ຍ ຍັງພໍເພິ່ນຍັງຢາກມາອັນເມືອງນີ້ ພີ່ນ້ອງເນາະ. ເປັນເມືອງເກີດຂອງເພິ່ນເນາະ ເປັນເມືອງເກີດຂອງເອື້ອຍເພັດ ຊື່ເພິ່ນເນາະ. ເອີ້ນເອື້ອຍກໍໄດ້ລາວວ່າ ເອີ້ນເອື້ອຍເພັດ ອ້າຍຈອນເນາະ ພີ່ນ້ອງເນາະ. ກໍຂອບພະຄຸນເດີທັງສອງທ່ານເນາະ ທີ່ໃຫ້ບ່າວຈັນເປັນສະພານບຸນໃຫ້ໃນມື້ນີ້ເນາະ. ກໍເຂົ້າຂອງນຳລົດກໍຍັງຫຼາຍຢູ່ ພີ່ນ້ອງ ຫາແຈກໄປ ຫາກໍໄດ້ເຄິ່ງໜຶ່ງເນາະ. ຍັງປະມານເຄິ່ງໜຶ່ງເຂົ້າ ກໍຊິໄດ້ເກັບໄວ້ ບັດມື້ຂຶ້ນທາງເຊໂປນພຸ້ນແຫຼະ ກໍຊິໄດ້ເອົາໄປແຈກຈ່າຍໃຫ້ພໍ່ແມ່ພີ່ນ້ອງເພິ່ນຢູ່ພຸ້ນອີກຕື່ມ ພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ບ່າວຈັນກໍພາທັວມື້ນີ້ ພີ່ນ້ອງເອີຍເນາະ. ກໍຈັກຊິຖືກອົກຖືກໃຈພໍ່ເພິ່ນຢູ່ຈັ່ງໃດແລ້ວ ກໍຂໍໂທດຂໍອະໄພເດີພໍ່ເດີເນາະ ຖ້າວ່າຜິດພາດປະການໃດກໍໄດ້ເນາະ. ໄປ ເດີນທາງພຸ້ນແຫຼະ ບາດນີ້ ພີ່ນ້ອງເອີຍເນາະ. ພໍ້ກັນອີກຄລິບໜ້າແລ້ວກັນເນາະ. ມື້ອື່ນມີນັດກັນຢູ່ນາແມ່ຕຸ້ຍ ພີ່ນ້ອງເອີຍເນາະ. ຊ່ວງເຊົ້າກໍຊິໄດ້ບຸກບ້ານເຂົ້າກ່ອນແລ້ວ ພີ່ນ້ອງເອີຍ ວັນອາທິດນີ້ເນາະ. ບາງເທື່ອນີ້ຊ່າງກໍໂທນຳຢູ່ມື້ກີ້ນີ້ ພີ່ນ້ອງເອີຍເນາະ ດິນບົງດິນບລັອກ. ບາງເທື່ອກໍວັນຈັນວັນຄານນີ້ແຫຼະ ວ່າຈັນຂຶ້ນໄປອີກໃຫ້ມັນແລ້ວເນາະ ຂຶ້ນເຮືອນຂຶ້ນຊານໃຫ້ນ້ອງເພິ່ນນະ. ຮອບນີ້ກໍອາດຈະສຳເລັດ ຂຶ້ນໄປຮອບນີ້ແມ່ນໄດ້ຂຶ້ນເຮືອນໃຫ້ນ້ອງທະໂລະເພິ່ນເນາະ. ກະຈວດຂະໜາດ ພີ່ນ້ອງເອີຍ ໄວ ຊ່າງເພິ່ນນີ້ເນາະ. ຊັ້ນພີ່ນ້ອງ ຂໍຕົວລ່ຳລາເດີ ສະບາຍດີ ສະຫວັດດີເນາະ ເບິດສູ່ຜູ້ສູ່ຄົນ.